ສະບາຍດີ, ພວກນ້ອງມາຈາກຫ້ອງ BAE217. ພວກນ້ອງແມ່ນກຸ່ມສາມ. ສະມາຊິກໃນກຸ່ມປະກອບມີ ໜຶ່ງ ທ້າວລືຢ່າງ, ສອງ ທ້າວສຸວັນນາ, ສາມ ນາງສົມພາວັນ, ສີ່ ນາງທິບພະພອນ, ຫ້າ ນາງລັດສະໝີ, ຫົກ ນາງບຸນຄຳ. ຫົວຂໍ້ທີ່ຈະມານຳສະເໜີແມ່ນການຄັດເລືອກຕົວຢ່າງແບບເປັນລະບົບ. ແມ່ນການຄັດເລືອກໜ່ວຍຕົວຢ່າງທີ່ໄດ້ມີການລຽງລຳດັບໄວ້ແລ້ວ. ການສຸ່ມຕົວຢ່າງແບບມີລະບົບເຮັດໄດ້ດ້ວຍການເລືອກໜ່ວຍຕົວຢ່າງແລກແບບສຸມ ຈາກໜ່ວຍທີໜຶ່ງເຖິງໜ່ວຍທີເຄ ແລະ ເລືອກໜ່ວຍຕົວຢ່າງຖັດໄປທຸກໆເຄໜ່ວຍ ຈົນຄົບຕາມຂະໜາດຕົວຢ່າງເອັນໜ່ວຍທີ່ຕ້ອງການ. ການສຸ່ມຕົວຢ່າງແບບລະບົບສາມາດເຮັດໄດ້ສອງວິທີຄື ໜຶ່ງ ການສຸ່ມຕົວຢ່າງແບບເປັນລະບົບແບບຂຶ້ນຊື່. ສອງ ການສຸ່ມຕົວຢ່າງແບບເປັນລະບົບແບບວົງມົນ. ເຊິ່ງທັງສອງວິທີນີ້ຈະມີຄວາມແຕກຕ່າງກັນຢູ່ທີ່ຈຸດເລີ່ມຕົ້ນເລືອກຕົວຢ່າງທຳອິດ. ເຊິ່ງແບບເຊັ່ນຊື່ຈະສຸ່ມເລືອກຕົວຢ່າງທຳອິດຈາກໜຶ່ງຈົນເຖິງເຄ, ສ່ວນແບບວົງມົນຈະສຸ່ມເລືອກຕົວຢ່າງທຳອິດຈາກໜຶ່ງເຖິງເອັນ. ຕົວຢ່າງທີໜຶ່ງ ຕ້ອງການຕົວຢ່າງຫ້າຄົນຈາກທັງໝົດ15 ຄົນ ໂດຍໃຊ້ວິທີເລືອກແບບເຊັ່ນຊື່ ແລະ ຈະສຸ່ມເລືອກຕົວຢ່າງແລກຢູ່ທີ່ຄົນທີສອງ. ເຮົາຈະໄດ້ໄອເທົ່າກັບເອັນໃຫຍ່ສ່ວນໃຫ້ເອັນນ້ອຍ ເທົ່າກັບ15 ສ່ວນໃຫ້ຫ້າ ເທົ່າກັບສາມ, ອາເທົ່າກັບສອງ. ໃນນີ້ເຮົາຈະກຳນົດໃຫ້ໄອແມ່ນໄລຍະຫ່າງຂອງຕົວຢ່າງ, ເອັນໃຫຍ່ແມ່ນຈຳນວນປະຊາກອນ, ເອັນນ້ອຍແມ່ນຈຳນວນຂອງຕົວຢ່າງ. ຕົວຢ່າງທີສອງ ຕ້ອງການຕົວຢ່າງຫ້າຄົນຈາກທັງໝົດ20 ຄົນ ໂດຍໃຊ້ວິທີເລືອກແບບວົງມົນ ແລະ ຈະສຸ່ມເລືອກຕົວຢ່າງທຳອິດຢູ່ທີ່ຄົນທີຫົກ ຈະໄດ້ໄອເທົ່າກັບເອັນໃຫຍ່ສ່ວນເອັນນ້ອຍ ເທົ່າກັບ20 ສ່ວນໃຫ້ຫ້າ ເທົ່າກັບສີ່, ອາເທົ່າກັບຫົກ. ສະນັ້ນ ຄ່າຂອງເອັນຈະເທົ່າກັບສອງ, ຫົກ, 10, 14, 18. ຂໍ້ດີ ໜຶ່ງ ເປັນຕົວແທນຂອງການເລືອກຕົວຢ່າງແບບງ່າຍ ໃນກໍລະນີທີ່ບໍ່ມີກອບຕົວຢ່າງ. ສອງ ບໍ່ຕ້ອງການຂໍ້ມູນສະໜັບສະໜູນອື່ນໆໃນກອບຕົວຢ່າງ ຄືກັນກັບການເລືອກຕົວຢ່າງແບບງ່າຍ. ສາມ ການຄິດໄລ່ງ່າຍ ບໍ່ຊັບຊ້ອນ. ສີ່ ງ່າຍ ແລະ ສະດວກກວ່າຕົວຢ່າງແບບງ່າຍ ເນື່ອງຈາກຕ້ອງການເລກສຸ່ມພຽງຄ່າດຽວ. ຂໍ້ເສຍ ໜຶ່ງ ຖ້າກອບຕົວຢ່າງມີຂໍ້ມູນສະໜັບສະໜູນອື່ນໆ ຈະເຮັດໃຫ້ການສຸ່ມຕົວຢ່າງແບບລະບົບມີປະສິດທິພາບໜ້ອຍກວ່າການສຸ່ມຕົວຢ່າງແບບອື່ນໆ. ສອງ ຖ້າບໍ່ມີກອບຕົວຢ່າງ ຈະບໍ່ສາມາດຮັບຮູ້ຂະໜາດຕົວຢ່າງລ່ວງໜ້າໄດ້.